ລ້າງຈົນທ່ຽງ. ເອົາໄດ້ພໍ່ ສັນຍາພາເດືອດນະ. ສຳລາ ສຳລາເນາະ. ຕັບຫວານລ້ວນໆ. ຕອນນີ້ແມ່ໄດ້ຊອຍຈຸໝູປ່າ. ຈະໄດ້ໃກ້ກວ່າຫ້ຳຢູ່ວ່າ. ນີ້ ຕົວນີ້ໃຫ້ນ້ອງໝາທຸກຄົນ ຜູ້ລະຕອນ ຜູ້ລະຕອນ. ເອົາ ໂດ ໃຫ້ບໍ່ບີ ໃສ່ແລ້ວ ຍັງບໍ່ທັນໃສ່. ເອົາ ຫານ ເອົາບໍ່ຄົບ. ເອົາ ໄດ້ໂທຖາມທີມງານທີ່ວ່າໝູປ່າເຮັດຫັ້ນກະປອດໄພນະທຸກຄົນ ບໍ່ໄດ້ເປັນຫຍັງຫຼາຍນະ. ມີແຕ່ອັນນີ້ແຫຼະ ບາດແຜໃນແກ້ມຂ້າງນີ້ກະເພິ່ນຫຍິບໄປນະ ແຕ່ບໍ່ຮູ້ວ່າຫຍິບຈັກເຂັມ. ແລ້ວທຸກຄົນນີ້ ເຈັດຜູ້ ແລ້ວກະສ່ວນຕົວທີ່ເຫຼືອຕົວນັ້ນເຮົາເອົາໄວ້ໃຫ້ລຸງຍາວນະ. ມາຕໍ່ EP 2 ນະ. ນີ້ຊິລອງຫາມເບິ່ງ ຈະໄດ້ເດ້ ຊິຂຶ້ນບໍ່ ຫຼືຈະໄດ້? ໂອ້ ສັ້ນໂພດ ບໍ່ຢາກບິນເລີຍ. ສອງຄົນນີ້ເຂົ້າບໍ່ໄດ້ແລ້ວ ສັ້ນໂພດ. ໂອ້ຍ ຍັງຕ່ຳກວ່າໝູ່ນີ້. ລອງເບິ່ງ ລອງຍົກເບິ່ງຫາ. ໂອ້ ໜັກໄມ້ ໜັກໄມ້. ຢ່າງໜ້ອຍກໍຮອດຫ້ວຍ ບໍ່ໄດ້ໄກປານໃດຕິ ຊິໄປປາດບັນໄດບິນ. ຮ່ອງນ້ອຍຕົວນີ້ນະບໍ່? ຫຼືອັນນັ້ນລົງຊັນເຕີບເດ້. ບໍ່ກະໂຍນລົງນີ້ ນີ້ໄປຊື່ນີ້ ບ່ອນກົງໄຮເດ້ ລຸ່ມທາງລົດ. ເອີ ໄປຫັ້ນ ເມືອແລ້ວ. ເອີ ໄປຫັ້ນກໍໄດ້ ໄກເຕີບຫັ້ນແຫຼະ. ໄປ ບາດນີ້. ເອົາ ປ່ຽນກັນ ບໍ່ໄຫວໝ່ອງໃດແລ້ວກະຈັ່ງນັ້ນ. ໂອ້ ໃຜດອກ ມີແຕ່ຄົນແຂງແຮງແດ່ຈັກໜ້ອຍ. ມາປະມານ 10 ແມັດນີ້ຊິວ່າງແລ້ວນັ້ນເນາະ. ຈະໄດ້ບິນ. ໂອ້ ບໍ່ໄຫວ ບໍ່ໄຫວແລ້ວ. ໄດ້ບໍ່ພໍ 100 ແມັດມານີ້? ປະມານ 50 ແມັດ ວ່າງກ່ອນ ຈຶ່ງສະໂລໃໝ່. ເຮົາຊິຫາມໄປບ່ອນນ້ຳບັດນີ້ທຸກຄົນ ຄົວບ່ອນຄັກໆ ບ່ອນນ້ຳໃນສະດວກສະບາຍ. ດຶກລອບສອງ. ເອັດ ໄປຂຶ້ນໄປ. ໂອ້ ປ່ຽນທາງເນາະບັດນີ້ ຜູ້ສູງຢູ່ລຸ່ມເນາະບັດນີ້ ຜູ້ສູງຢູ່ອັນທ້າຍ. ເອົ້າ ໄປດອກ ພາບິນເພິ່ນມັກກົ້ນ. ເອີ ເຮັດ ເອົາ ໃຫ້ມັນໄດ້ອີກປະມານ 50 ແມັດ. ທີ່ນີ້ໄດ້ 50 ແມັດ ເອົາເທື່ອລະ 50 ແມັດ ໄປ. ໂອ້ ຄໍຫົດວິນ. ວາງສາຍ. ໄດ້ເຮັດຄືເບົາ ເບົາຫາງ. ປ່ຽນບໍ່? ບໍ່ປ່ຽນກໍໄດ້ເນາະ ໃກ້ໆເນາະ. ດຶກ. ເອົ້າ ໂອ້ ເຮັດແລ້ວທາງໜ້າ ໂຄ້ງຟັງ ໂອ້ ຈຸດ ຈົງເນາະ. ວ່າງບໍ່? ເອົາ ວ່າງອີກລອບສອງ ເນາະ. ຈະເຮັດໂຄ້ງຈົງໆເລີຍ. ໂອ້ ຍິງເຂົ້າຂາມັນຈະວະ ແຕ່ບໍ່ຕຳກະດູກມັນ ແລ້ວມັນໄປໄກ. ນີ້ໄດ້ຫ້ອງໃກ້ໆລົງ ມັນເປັນກົ້ນໃສ່ກໍຫ້ຳແລ້ວ. ລົງຕະເກົ່າບໍ່? ຫົວຕະເກົ່ານະ ກິ້ງລົງເນາະ. ບໍ່ ຫົວຕະມາ ເພິ່ນຮ້ອງທາງຫ້ອງນະ. ເຮົາກັບໄປເອົາເຄື່ອງ ບໍ່ເຫັນ ຢ້ານເຂົາເອົາເມືອ ຢ້ານເຂົາເອົາເມືອ. ອັນນີ້ລາຄາມາຢູ່ແຄ່ປືນ. ໂອ້ ຈະໄດ້ນີ້ຊິຄິງລົງບໍ່? ຄິງນະ. ໂອ້ ໂອ້ ບໍ່ລົງ. ໂອ້ ຂາແຂງແລ້ວ ມັດຂາໄວ້ ເອົ້າ ແຂງແລ້ວ. ໂອ້ ກິ້ງລົງກໍຍັງບໍ່ຢາກລົງ ບັດປົບລົງນະ ຄືກະດັກກະດໍແທ້. ເຮົາກໍຖືເຄື່ອງນະທຸກຄົນ ກໍເລີຍບໍ່ໄດ້ຊ່ອຍ. ນີ້ແຫຼະ ຮອດຫ້ວຍແລ້ວລະ ບໍ່ໄດ້ໄກປານໃດນະ ປະມານ 200 ແມັດນີ້ແຫຼະ ມາແຕ່ພຸ້ນ. ລົກບໍ່ລະ? ບ່ອນໃດບ່ອນ ບ່ອນນ້ຳໄດ໋ ບ່ອນນ້ຳເລິກໄດ໋ ແມ່ນຫ້ອງເລິກ ແມ່ນຫ້ອງເລິກໄດ໋ ນ້ຳເລິກໄດ໋. ໄປແລ້ວນະ ມາແລ້ວຈຶ່ງ ບ່ອນຂົ້ວສະບາຍໆ ແບບມີຫີນມີຫຍັງຫັ້ນແຫຼະ. ມີບໍ່ຫີນມີຫຍັງ ພໍໄດ້ວ່າງ ພໍດີເຢັນໆ ແບບເຮົາບໍ່ແດດເນາະ. ໂຮມເລີຍ ໄປ. ເອົາ ດຶງລົງພຸ້ນລະບາດ. ຄັນລົງກັນແນວນີ້ລົງຍາກເນາະ ຄັນລົງຕາມຫັ້ນນະ ຊັນໄປໄດ້ກໍລົງໄດ້. ເອົາເລີຍ ລອຍໄປນຳນ້ຳຄືຄືນຫັ້ນ. ເອັດ ບາດນີ້ຮອດນ້ຳເລີຍບາດນີ້. ຍັງບໍ່ຮອດນ້ຳ ຍັງບໍ່ຮອດເທື່ອ. ແຮະ ເອີຍ ລຽບໆນີ້ຊະ ເປັນໃດ ໄປລຽບໆນີ້ຊະ ບໍ່ຕ້ອງໃຫ້ມັນຕົກນ້ຳ. ໄປງົມເອົາແມ່ນງ່າຍຢູ່ເດ້ຫະ. ພີ້ ມາພີ້ ມາເບິ່ງນີ້ແຫຼະ. ນີ້ ພໍດີລະຫາມານີ້ເລີຍ. ນີ້ມາເຜົາບ່ອນນີ້ ເຜົາອີກເທື່ອນີ້. ອໍ ນີ້ ເພິ່ນຂຶ້ນເອົາເຄື່ອງອີກຄ່ຳ. ແມ່ນແຫຼະ ໝົດຫຼາຍຊ້ຳຢູ່ນີ້. ດຽວເຮົາຊິໄປເອົາເຄື່ອງນະ ສ່ວນເວິກໆ ອັນນີ້ກະຊິໃຫ້ບ່າວພູກັບນາຍພານເພິ່ນຄົວຖ້ານະ ເຜົາຫຍັງໆຫັ້ນແຫຼະ ຫາຟືນຫາຫຍັງຖ້າ. ນີ້ ຫັ້ນເດ ສ່ວນເຮົາຊິໄປເອົາເຄື່ອງກ່ອນກັບພານບິນ. ພານບິນກະຖ້າຢູ່ພຸ້ນພຸ້ນແຫຼະ ຈັກຈັ່ງໃດ. ໄປ ເຄື່ອງມາເບິດນະ ຂອງບ່າວພູ ແລະ ຂອງພານສຳລີ ພານໂລ. ເອົາ ເຫດການນີ້ກະຖືວ່າໃຫ້ເປັນບົດຮຽນຫຼາຍໆຄົນນະ ເວລາໝູ່ບາດເຈັບນີ້ ການນຳການຫຍັງກໍຕ້ອງລະວັງ ຕ້ອງມີສະຕິ. ແຕ່ວ່າພາບເຮົານີ້ຈັບໄດ້ເບິດທຸກສິ່ງທຸກຢ່າງນະທຸກຄົນ ເພາະວ່າເຮົາໜີບກ້ອງໃສ່ແອວທຸກຄົນ ມັນຈັບພາບໄດ້ເບິດ. ປານນີ້ເຂົາຢ້ານບໍ່ທັນຮອດເຮືອນນະທຸກຄົນ ອາດຊິຮອດແຖວດ່ານໃຫຍ່ພຸ້ນແຫຼະ. ເອົາເຄື່ອງພານບິດ ພານບິດຖ້າຢູ່ພຸ້ນແຫຼະ. ແຕ່ນີ້ຫາພຸ້ນກະໄກເຕີບເດ້ ຢູ່ຫຼັງດອຍແຈ້ງ ເຮົານຳມາໃນລະດັບບໍ່ຕ່ຳກວ່າ 10 ກິໂລ 6-7 ກິໂລ ຄັນບໍ່ເຖິງກະ. ດອນໂຕນີ້ນີ້ສອງຄົນແລ້ວ ໝູເຮັດນະ ດອນໂຕນີ້ສອງຄົນບາດເຈັບ ບ່ອນດຽວກັນອີກບ່ອນນະ ອັນນີ້ມາກະບ່ອນນັ້ນອີກ. ກະບັງໂຕບ່າວພູທັບນີ້ເປັນກະບັງເກົ່າຂອງນາຍພານໃຫຍ່ນະທຸກຄົນ. ກະບັງໂຕນີ້ຂໍແຕ່ວ່າທັບຖືກນີ້ໄດ້ກິນນະ ເຈົ້າຂອງເພິ່ນທັບແຮ່ງຖືກແຕ່ລູກຫວ່ານ ຖືກມິດນ້ອຍໆໜຶ່ງຍັງໄດ້ນະ ນຳໄປ. ແຕ່ວ່າອັນນີ້ເຮົານຳໄກເຕີບ ເພາະວ່າມັນຖືກທາງຫຼັງ ຖືກຂາຫຼັງມັນ ມັນບໍ່ຕຳກະດູກ ຖືກແຕ່ຂາຫຼັງມັນຊື່ໆ ເລືອດໄຫຼເລີຍ ເລືອດ. ໂອ້ ເຮົານຳມາແຕ່ພຸ້ນ ນຳມາລົງລຸ່ມ ນຳມາພີ້ ພີ້ ນຳມາພີ້ນະ ພີ້ ພີ້ ມາທັນຢູ່ພີ້. ຕອນນີ້ກະຊິຂຶ້ນໄປເອົາເຄື່ອງຢູ່ເທິງພຸ້ນແຫຼະ ໃຫ້ບ່າວພູກັບອັນນັ້ນ ບ້ານຜູ້ໜຶ່ງເຜົາຖ້າ ແຕ່ວ່າຫາຟືນຫາຫຍັງຖ້າຫັ້ນແຫຼະ. ໂອ້ ລອບນີ້ມັນຢາກຄັກປານໃດທຸກຄົນ. ເອົາ ພານບິນໄປອາບນ້ຳ ຊິຂຶ້ນຫຼັງນີ້ມັນຮ້ອນເດ້ ໄປ. ບໍ່ໄດ້ຂຶ້ນໄດ້ໄປພຸ້ນ ກູວ່າພຸ້ນ. ເອົາເບິດແລ້ວບໍ່ເຄື່ອງ? ຍັງ. ເຄື່ອງກູ ກູປະໃນນີ້ ກູບໍ່ໄດ້ເອົາມາແຕ່ພຸ້ນ. ອໍ ມຶງສະຫຼາດ ເຈຍລົງມາເລີຍ ແຕ່ ບັກໂລເມືອແລ້ວກັບສຳລີ ສຳລີເຈຍ ບໍ່ແລ້ວ ມັນຍ່າງເມືອໄດ້ ແຕ່ມັນເຈັບແກ້ມມັນ ເຈັບໃນຊາຍ ສຳລີເຈຍເມືອ ແຕ່ວ່າມັນຍ່າງ ມຶງຫັ້ນ ແຕ່ເຂົາຍິງຫັ້ນ ມຶງໄປພຸ້ນເລີຍບໍ່? ເອີ ຄົນລະພາງ ໂຫ ວ່າຍທະຫານ. ອ້າວ ກູຫັ້ນລົງໃນນ້ຳແລ້ວ ຈັກເບື້ອງໃດໝູ່ຍິງ ໄດ້ຍິນແຕ່ໝາຫຶມບຳ ຫຶມບຳ ຫຶມບຳ. ມຶງກໍບໍ່ໄປຫາເນາະ. ກູຈົນເມື່ອຍ ໂອ້ຍ ໄປທະຫານ ໄປແລ້ວມັນຍັງຊຸນລະວຸນຊ່ວງນັ້ນ ໄປຊິ ຄືວ່າແລ້ວ ພວກມຶງແບບ ກູຈົນວ່າ ເດີ ບັກໂລມັນ ນີ້ແຫຼະ ຈົນເຂົາວ່າໄປຫ້ອງເອືອດເດີ ມີແຕ່ບ່ອນດຽວແຫຼະ ມັນຂ້າມ ກູບໍ່ ກູວ່າມາແຕ່ພຸ້ນ ກູຊິໄປນຳພວກນັ້ນກ່ອນ ກູບໍ່ພາຂຶ້ນດອກ ເມື່ອໄປເອົາກະເປົາ ກູຊິໄປນຳພວກນັ້ນກ່ອນ. ມັນໄປຮອດກ່ອນ ໝູຫັ້ນ ແຍກແຕ່ກັນໜ້ອຍໜຶ່ງ ເຂົາກໍຍິງ ໝູຫັ້ນເນາະ ກູເຫັນມັນໄປໄກແລ້ວ ແລ້ວມັນແລ່ນກັບຄືນ ກູເຫັນຮອຍມັນ ໄປສູ້ກັບມັນ. ມຶງນຳໄປນີ້ບໍ່? ບັດນີ້ມັນໄປສູ້ກັບໝູ່ ຄືຄັນກູໄປບໍ່ທັນແຮງໜັກບັກໂລ. ມັນບໍ່ຍິງກ່ອນແລກ ໆ ມັນຍິງປືນບໍ່ຫຼວງ ກູກໍເລີຍທັບ. ບ່ອນຍິງເຫັນກັບບັກຍາວຫັ້ນແຫຼະ ນານແລ້ວມັນ ມັນຮະ ເອີ ໝູ່ ມັນກໍເລີຍ ມັນຍິງປືນບໍ່ຫຼວງບັດນີ້ ມັນບໍ່ທັນຕິ ເລີຍມາຫາມັນກ່ອນ ມັນໄດ້ເດີນ ມັນບໍ່ມີບ່ອນຕົ້ນໄມ້ຂຶ້ນ. ວ່າແລ້ວມັນນອນຫັ້ນ. ຄັນກູໄປບໍ່ທັນແຮງໜັກບັກໂລ. ອັນດີແຕ່ວ່າກູໄປທັນ ກໍ ແລ້ວມຶງໄດ້ຍິງ ກູຍິງຫັ້ນແຫຼະ ມັນຈັ່ງຢູ່ເຊົາ ຄັນກູບໍ່ຍິງຫັ້ນ ໂອ້ຍ ບັກໂລ ບໍ່ຢາກຄິດສະພາບ ມັນເຮັດຈັ່ງຊີ້ ແຕ່ວ່າມັນຊຸກຊີ້ ກູກໍເລີຍຍິງເລີຍ. ມັນຫັ້ນ ກູວ່າແລ້ວ ກູວ່າຢ່າເຂົ້າເດ້ ໝູ່ບາດເຈັບ ລະວັງເດີ ເຫັນບໍ່ ນ້ຳຫ່າງໆ ຖ່າຍແຕ່ມີມາ. ໃຜລະນະ ນາຍພານ? ກະຖືກແລ້ວກູວ່າ ມັນ ເຂົາລົງມາ ນາຍພານ ກະບໍ່ນີ້ບໍ່ໄດ້ເດ້ ອອກແຕ່ຫັ້ນແລ້ວມຶງກໍໄປເລີຍ. ໄປໆ ຢ່າມັນຄ່ຳ ເຂົາໄດ້ຍິນ. ຮອດບ່ອນເຮົາແລ້ວທຸກຄົນ ພັກຜ່ອນກ່ອນ ເມື່ອຍອີກ ຮອດນີ້ກະ ຈີ່ເຂົ້າຈີ່ສຳລີ ໄວ້ເຮົາວ່າຜູ້ບໍ່ໄດ້ກິນຊ້ຳ ເຂົ້າຈີ່. ເຮົາກໍມາແຊັດບອກລຸງຍາວທຸກຄົນ ຄັນເພິ່ນຊິຂຶ້ນມານະ ແລ້ວກະຜູ້ບາດເຈັບກະເພິ່ນໄປໂຮງໝໍແລ້ວທຸກຄົນ ເຂົາພາໄປແຫຼະ ຮອດໄຮ່ແລ້ວທຸກຄົນ. ຄະແນນແຕ່ວ່າມີຄົນຢູ່ໄຮ່ ແລ້ວມີລົດຈັກກໍໄປຮອດຫັ້ນກໍຂີ່ລົດໄປເລີຍ ຄະແນນແຕ່ບໍ່ໄກປານໃດນະ ຮອດແຫຼະ ຄືຊິບໍ່ເປັນຫຍັງດອກ. ເກັບເຄື່ອງເກັບຂອງລົງໄປ ເຮົາກໍຢ່າມັນຄ່ຳ ຂອງກໍຫຼາຍເຕີບ ໄປໄປ ຮ້ອນກໍຮ້ອນນະ ຈັງຫວະນີ້ຈັງຫວະຮ້ອນໆ ຄະແນນແຕ່ວ່າຄົນເຮົາກໍຮອດບ້ານຮອດຫຍັງເປັນທີ່ຮຽບຮ້ອຍແລ້ວ. ຖືວ່າໄວເຕີບນະ ສຳລີພາເມືອ ຂອງຍ່າງແບບຈັນເມືອເລີຍ ຍ່າງຮອດຫັ້ນກໍເປັນທາງຍ່າງເມືອເລີຍ ຄະແນນແຕ່ບໍ່ໄກປານໃດ ຮອດເຮືອນຮອດຊານ ມາເອົາກະເປົາ ມື້ໜຶ່ງນີ້ກໍເອົາລົງໄປທຸກຄົນ ພໍໄດ້ຕົ້ມນັ້ນຕົ້ມນີ້. ຄົນທີ່ໄປສົ່ງພາໂລນີ້ກໍຄືຄົນທີ່ໝູເຮັດ ນີ້ແຫຼະ ບ່ອນນັ້ນແຫຼະ ອັນນັ້ນ ບ່ອນເກົ່າອີກ ບ່ອນເກົ່າອີກ ເວີກໍໄດ້ ແລ້ວກໍພາໂລນີ້ກໍເຄີຍໄປກັບນີ້ແຫຼະ ນີ້ເດ້ ເພິ່ນໄປກັບນີ້ແຫຼະ ແລ້ວກັບຜູ້ນັ້ນ ຜູ້ໝູເຮັດຮະ ຜູ້ເພິ່ນເອົາ ຜູ້ເອົາໄປສົ່ງໂຮງໝໍກັບຜູ້ນັ້ນເດ້ ຜູ້ໝູເຮັດ ລວມແລ້ວກະຈຸເກົ່າ ໄດ້ຄູ່ເນາະ ໄດ້ຄູ່ ໄດ້ຄູ່ແລ້ວນະຮະ ຜູ້ນັ້ນເຮັດຂາ ຜູ້ນັ້ນຫັ້ນເຮັດຂາ ຫຍິບໄປຈັກເຂັມວິນ ເຈັດເຂັມພຸ້ນນະ ຜູ້ນີ້ຖ້າ ຜູ້ນີ້ຍັງບໍ່ທັນຮູ້ນະວ່າເທົ່າໃດ ໂອ້ ນີ້ ຜູ້ຫຍິບເຈັດເຂັມມາແລ້ວ ພາໄປໂຮງບານ ມັນຊ່ວຍທຸກຄົນເອີຍ ລອບນີ້ ຈະໄດ້ ໝານຄືບໍ່ໝານ ໝານຄືບໍ່ໝານ ອັນນີ້ຍັງໄຄຍ່າງໄດ້ ກໍມັນຍ່າງໄດ້ ມັນຮອດເຮືອນແລ້ວ ກະດ້ານລົດຫາມ ໂອ້ ຄະແນນແຕ່ວ່າຮອດເຮືອນແລ້ວ ມີແຕ່ ແລະຫຍິບແຜຫັ້ນແຫຼະ ຄືຊິບໍ່ເປັນຫຍັງຫຼາຍດອກ. ໝູໂຕນີ້ ຈັງຫວະເຮົາເບິ່ງລັກສະນະທ່າທາງຂອງມັນທຸກຄົນ ແບບໝາເຮົາພໍ້ນີ້ມັນແລ່ນເລີຍເດ້ ມັນແລ່ນເລີຍ ບາດນີ້ໝາມັນໄລ່ເຮົານຳກົ້ນ ໄລ່ເຮົານຳກົ້ນ ແລ້ວກະພາໂລໄລ່ນະທຸກຄົນ ໄລ່ແລ້ວເຮົາເບິ່ງຮອຍນີ້ ມັນເຫັນພາໂລປຶບນີ້ ມັນແລ່ນມາຫາເລີຍ ພໍມັນແລ່ນມາຫາປຶບນີ້ ເພິ່ນສັບກະບັງແລ້ວມັນບໍ່ລ່ວງ ບາດນີ້ມັນບໍ່ລ່ວງ ໃນຈັງຫວະທີ່ອັນເຜີແດ່ຫັ້ນແຫຼະ ເຜີຫັ້ນແຫຼະ ຈັງຫວະນັ້ນແຫຼະເຮົາຜິດພາດນະ ແລ້ວກະບໍ່ໄດ້ຂຶ້ນຕົ້ນໄມ້ ບໍ່ທັນວ່າຊັ້ນຊະ ດີແຕ່ວ່າເຮົາກະໄປໄວແດ່ ຄັນບໍ່ ໂອ້ຍ ຊິເຈັບຫຼາຍກວ່ານັ້ນ ເພາະວ່າເຮົາເບິດທາງສູ້ ແລ້ວມີແຕ່ມັນເຮັດງັບ ງັບ ງັບເລີຍ. ໝູນີ້ມັນຖືກຂາຫຼັງໂທດ ມັນບໍ່ໄດ້ຕຳກະດູກ ບໍ່ໄດ້ຕຳຫຍັງ ກໍຄືມັນບໍ່ໄດ້ເຈັບເລີຍວ່າຊັ້ນຊະ ມີແຕ່ວ່າເລືອດອອກຫຼາຍເທົ່ານັ້ນ ມັນຍ່າງກໍຍ່າງປົກກະຕິ ແບບມັນບໍ່ໄດ້ອີ່ຫຍັງເລີຍ ມັນມີແຕ່ມັນເມື່ອຍ ແລະເລືອດອອກຫຼາຍ ມັນເມື່ອຍ ແລ້ວມັນໄປນອນພັກຜ່ອນໃນອັນນັ້ນ ຄັນວ່າເຮົາບໍ່ມີໝາແດ່ ແຮງອາດຊິບໍ່ທັນມັນ ຊິບໍ່ໄດ້ມັນຊ້ຳນະ. ອີກຢ່າງກໍຍິງກໍໃໝ່ໆ ເຮົາກໍນຳເລີຍ ບ່າວພູລາວກໍນຳເລີຍ ແລ້ວກໍເອີ້ນທີມງານລົງໄປນຳ ກໍເລີຍແບບໄປບໍ່ທັນໄກປານໃດ. ຄັນມັນໄດ້ຂຶ້ນຫຼັງເຂົ້າຈີ່ແລ້ວ ຄັນມັນໄດ້ຂຶ້ນຕີນເຂົ້າຈີ່ ມັນກຳລັງຊິໄປພຸ້ນແຫຼະ ມານອນພັກຜ່ອນຈັກໜ້ອຍ ມັນວ່າຊິໄປພຸ້ນ. ບາດນີ້ມັນສວຍກ່ອນ ມັນແດດກ່ອນ ມານອນພັກຜ່ອນຮິມນ້ຳ. ຖ້າວ່າມັນຍັງເຊົ້າໆ ແຕ່ວ່າຍິງກາງຄືນນີ້ມັນໄປເລີຍ ມັນບໍ່ພັກຜ່ອນ ມີແຕ່ເກືອກຂີ້ຕົມແມະໄປກໍໄປຕໍ່ ແມະໄປຕໍ່. ມາພໍ້ຄົນໃນບ້ານ ເພາະວ່າເຮົາຍັງໂຊກດີເດ້ ບັກເວີນີ້ ຄັນມັນໄດ້ເຮັດໃຜນີ້ ມັນບໍ່ໄດ້ປະເດ້ທຸກຄົນ ເພາະວ່າບໍ່ມີການປະ ນອກຈາກວ່າ ຈົນຄົນບໍ່ຕີງພຸ້ນແຫຼະ ມັນຈັ່ງຊິເຊົາ. ດີແຕ່ວ່າເຮົາໄປໄວເນາະ. ຖ້າວ່າໃນອັນນັ້ນນີ້ບໍ່ໄດ້ປະ ບໍ່ມີການປະ ເຮັດຢູ່ຫັ້ນແຫຼະ. ຄັນໝູບໍ່ໄດ້ເຮັດຄົນ ບໍ່ມີປະ. ນີ້ແຫຼະ ຖ້າວ່າທັບຕ້ອງລະວັງ. ຄັນໄປຜູ້ດຽວນີ້ ຄັນບໍ່ຈຳເປັນອີ່ຫຼີຈະຢ່ານຳ. ຄັນນຳກໍຕ້ອງມີສະຕິ ກະວ່າຕ້ອງທັນວ່າຊັ້ນຊະ. ແຕ່ວ່າຄັນມັນແລ່ນມາກໍຕ້ອງຂຶ້ນຕົ້ນໄມ້ທັນ ຫຼືຈັ່ງໃດ ແບບຕ້ອງທັນເຫດການວ່າຊັ້ນຊະ. ຄັນພາດມາຄືໃນນີ້ ຄັນມັນອັນນັ້ນມາ ເຮົາບໍ່ມີໂອກາດທີ່ຈະໄດ້ຂຶ້ນຕົ້ນໄມ້ແລ້ວ ມັນເຮັດອັນຕະລາຍນະທຸກຄົນ. ເອົາໃຜຊິເຕັ້ນຂຶ້ນ ມີຄົນອອກເລີຍ ເຕັ້ນຂຶ້ນທີ່ມັນສວບອີກ ຊິດຢ່າງດຽວ. ແຕ່ວ່າອັນນີ້ມັນເວົ້າ ຂອງໝູມັນໂຊອັນເຈັບ ໂຊຕາຍເລີຍວ່າຊັ້ນຊະ ໝູ. ຄືເພາະຄົນເຖົ້າໃນບ້ານເຈົ້າ ໂອ້ຍ ດີແລ້ວ ພວກເຈົ້າເປັນສ່ຳນີ້ຍັງບໍ່ອັນນັ້ນປານໃດ. ເອົາໝູມັນໄດ້ເຮັດໃຜບໍ່ໄດ້ປະ. ຖືວ່າໂຊກດີເຕີບຢູ່ເຮົາ ຍ່າງໄປນຳ ຄິດໄປນຳ ຄິດເຫັນພາບຫັ້ນແຫຼະ ພາບທີ່ຕອນເວີແບບເຮັດອັນນັ້ນທີມງານເຮົານະ ເຮົານີ້ຄືເຫັນເບິດໃນເຫດການຕອນນັ້ນ ແລະກະກ້ອງເຮົານີ້ກະຈັບໄດ້ເບິດທຸກຄົນ ເພາະວ່າເຮົາໜີບໃສ່ແອວໃນກ້ອງເຮົາ ເຮົາບໍ່ໄດ້ຈັບກ້ອງເດີທຸກຄົນ ເພາະວ່າເຮົາຕຽມທີ່ຊິຍິງເລີຍ ກ້ອງນີ້ຄືເຮົາໜີບໃສ່ແອວ ແຕ່ວ່າເຫັນເບິດເຫດການນະ ກໍເລີຍເຮົາທັບ ມັນຈັ່ງເຊົານະ ຕາມທີ່ໄປພໍ້ຜູ້ໃຫຍ່ເພິ່ນນະຫັ້ນ ເພິ່ນວ່າ ໂອ້ຍ ຍັງດີແລ້ວຈະໄປທັນ ຖ້າວ່າໝູໄດ້ເຮັດຄົນບໍ່ໄດ້ປະ ເຮັດຈົນຄົນເຊົາຕີງພຸ້ນແຫຼະ ແຕ່ມັນຊິປະ ບໍ່ປະອີກ ຕາມເພິ່ນເວົ້າ ຈົນແບບບໍ່ມີອີ່ຫຍັງຢູ່ໃນຫັ້ນ ຈົນມັນໄປເອງພຸ້ນແຫຼະ. ອັນນີ້ເຮົາ ດ້ວຍຄວາມທີ່ວ່າບັກໂລຫັ້ນມັນໂຕນ້ອຍທຸກຄົນ ພາໂລ ມັນໄປໄວກວ່າເຮົານະ ເຮົາໂຕໃຫຍ່ ໄປຊ້າ ເພື່ອເຮົາຊິໄປຮອດນີ້ກະ ໝູຫັ້ນເຮັດຫຼາຍເຕີບເລີຍ ຈົນບາດເຈັບຫຼາຍເຕີບເລີຍ ເພື່ອເຮົາຊິໄປຮອດ. ແຕ່ວ່າຍັງດີທີ່ເຮົາກໍໄວເຕີບຢູ່ ກໍຍັງຊ່ອຍເຫຼືອໄດ້ທັນຢູ່ ປານນັ້ນຍັງເຈັບຫຼາຍເຕີບຢູ່. ເຂົ້າບໍ່ໄດ້ກິນຢູ່ບໍ່? ເອົາ ໂອ້ ຍັງເນາະ ທີແລກວ່າຊິໄປພຸ້ນບໍ່ໄຫວບໍ່? ເອົາ ນີ້ກໍເຮັດ ໂອ້ ເຈາະອັນນັ້ນມັນແຫຼະເນາະ ເຈາະອັນທີ່ກລ້າມັນແຫຼະ. ຫ້ວຍ ແນວມັນຖືກອັນນັ້ນທຳມະດາ ມັນກໍຍ່າງທຳມະດາແຫຼະ ມັນບໍ່ໄດ້ ຂອງມັນບໍ່ໄດ້ຕຳກະດູກ. ບໍ່ ຂ້ອຍເລັງໃສ່ຫັ້ນ ຂ້ອຍກໍຄິດວ່າຖືກຫັ້ນແຫຼະ ມັນອັນນັ້ນ ມັນໂດດໄປບາດ ບໍ່ແລ້ວ ເຈົ້າເລັງຫັ້ນ ເຈົ້າເລັງ ທີ່ວ່າມັນອັນນັ້ນ ມັນພັກຜ່ອນແດ່ ເລືອດມັນອອກຫຼາຍ. ແມ່ນ ມີແຕ່ຄົນລະເລາະກິນ ຍັງບໍ່ພໍ້ມັນສູງ ເຫັນບໍ່ ມັນແລ່ນໃສ່ບັກໂລ ມັນບໍ່ໄດ້ ມັນກໍມີລະຫັດຂອງມັນ ມັນເຮັດ ຕາຫັກບົດສອງ ຕົວມັນເຮັດກັບບັກໂລເລີຍ ຫັກທະລຸໄປທາງນັ້ນເລີຍ ສະເພາະລົງເລີຍເນາະ ຍິງນີ້ເດ້ ທະລຸນີ້ ອັນນັ້ນບໍ່ໄດ້ເຊັກ ຍິງສາມ ທະລຸນີ້ ຂານັ້ນກໍຫັກເລີຍເນາະ ຫັກບົດສອງເນາະ ບໍ່ ຕົວນັ້ນບໍ່ຫັກ ມີແຕ່ຫັກຕົວນີ້ເດ້ ທະລຸນີ້ ແລ້ວກໍໄປສອດນີ້. ໂອ້ ມັນໂດດໄປຕອນຂ້ອຍຍິງນະ ມັນຢູ່ຊ້າບໍ່? ມັນຕິ ພວກຂຶ້ນເທິງ ເຈົ້າກໍຢູ່ຖືກບ່ອນເນາະ ມັນປົບໄປຫາເຈົ້າ ມັນແລ່ນເລີຍບໍ່? ປາດມັນຄາແລ້ວກໍມາແບ່ງຢູ່ໃສ? ມີບໍ່ກະສອບ? ຫັ້ນແຫຼະ ໃສ່ກະເປົາລາຍຂອງໃຜຂອງມັນ ກະເປົາແຫຼະ ເປື້ອນກໍເປື້ອນ ກະສອບຂ້ອຍເຈົ້າໃສ່ຖົງແລ້ວບໍ່? ໃສ່ຂອງໝູ່ ເດ້ ເວົ້າໂລດ ຄັນວ່າເຮົາຊິໄປເຮັດເພື່ອຊຳແຫຼະ ເພື່ອຊິ ມັນເສຍເວລາ ແມ່ນແລ້ວ ເສຍເວລາ ໜຶ່ງມາກໍໜຶ່ງມາມີດເຮົາບໍ່ຄູ່ກັນ ສອງມາເຮົາເຮັດຫຼາຍບໍ່ມີຜູ້ຊາຍ ສອງຄົນ ຂ້ອຍລະຄາຫຼັງສອງຜູ້ດຽວ ຂູດໄໝ ຂູດໄໝ ມັນໂດນ ຂູດວິດ ມັນໂດນກ່ອນນະ ເອົາເຂົ້າກ່ອນ ບໍ່ໃຫ້ມັນເຂົ້າເລີຍ ໝູ່ ຢູ່ວ່ານີ້ນະ ໝູ່ມັນຊິມຶ ເອົາຕົວແຊບມາກິນ ເຫຼືອເບິດຫີ ເຈົ້າເມືອເລີຍ ເອົາລົງ ບໍ່ໄດ້ເມືອນຳເຈົ້າຂອງ ຫຼັງຈະທ່ຽງ ເອົາໄດ້ພໍ ປູ ກັນກະປູຂະໜາດຂຶ້ນນີ້ ເຜົາບໍ່ນັ້ນເນາະ ເຜົາບໍ່ກອບປານໃດ ນີ້ກໍຍັງ ຢາມັນ ກອບກໍຢາ ນີ້ກິນຕັບຫວານ ບໍ່ໄດ້ກິນໜັງກອບ ຄືຊິກອບແຮງ. ໜັງກອບຄືຊິຍາກ ບໍ່ ມັນກອບກໍ ມັນໃຫຍ່ໂພດ. ໜັງມັນອອກ ໂອ້ ປຽກທຸກຄົນ ຢາກບໍ່ ບໍ່ມີບໍ່ສັກບໍ່ ດອກເສື້ອໃໝ່ເນາະ ມີແຕ່ບໍ່ເຂົ້າເລີຍ ປາດດິນຫຼາຍ ຂອງເຈົ້າ ແມ່ນ ເກົ່າແລ້ວເປັນໂຕໄດ້ລອດກ່ອນ ຂະໜາດ ປ່ຽນຄືຂະໜາດ ເປັນໜາ ໂອ້ ໜາອີ່ຫຼີນີ້ ພັນອີກ ຫາກິນເກັ່ງໂຕນີ້ ມັນອ້ວນເດ້ ຄືເກົ່າ ຄືບໍ່ໄດ້ອ້ວນປານນີ້ນະ ນີ້ແຫຼະ ມັນອ້ວນ ມັນ ຍັງຄົງອ້ວນເດ້ ຈົນປົກກະຕິໝູປ່າບໍ່ມີໄຂມັນ ບໍ່ຄືໄຂມັນແມ່ນບໍ່ ປາດຄັກອີ່ຫຼີເນາະ ມັນຍັງອັນນັ້ນເດ້ ມັນບໍ່ເຂົ້າຕິ ຄັກໆໆ ໜາດີເນາະ ໂອ້ ມີດພັນກະປູຍັງບໍ່ເຂົ້າພໍດີ ໄປພົນນະເຕ້ ໂອ້ ມັນລະພັນແຕ່ຫີນ ໂອ້ ຄັກໆໆໆ ມັນປ່າບໍ່ຢາກເຂົ້າຕິ ໜັງມັນໜາ ໜັງເຊົາເມື່ອຍຊິໄປແລ່ນມາຫາ ໂອ້ຍ ຈັດແຕ່ມື້ໜຶ່ງມື້ສອງກະຫາໄຄນະເຮີ້ຍ ຈັດໂຕນີ້ຈົນເບິດລິດ ມັນແນວນັ້ນໃດ ຍາມໃດກັນ ຍາມຊິເມືອ ແລະຍາມຊິເມືອເນາະ ນີ້ໃສ່ກະອ້ວນຄັກ ຈົນມີນ້ຳມັນໝູໂຕນີ້ ໂອ້ ເຮົາລົນບໍ່ຢາກໄດ້ປານໃດເນາະ ເດ້ ຄັກເດ້ ໂອ້ ນ້ອງມານຳກັນໂລດ ໃຜວ່າໝູປ່າບໍ່ມີນ້ຳມັນ ບາດນີ້ມີແລ້ວເດີ ກິນຈົນອີ່ມຄັກຈົນມີນ້ຳມັນ ເກືອມັນ ແມ່ນໝູບ້ານແລ່ນມາບໍ່ ເຮັດວ່າຢູ່ ບໍ່ປົນເນາະ ໂອ້ ມີດກໍບໍ່ຢາກເຂົ້າ ໝູບ້ານມີບໍ່ແຂ້ວ ເພາະວ່າໝູລ້ຽງ ມີກັນບໍ່ ໝູລາວລ້ຽງ ໝູບໍ່ລອດ ໝູໂທກ ໝູຖອກ ໝູຖອກ ໝູຄຳ ເອົາກະສອບມາເພີ້ນ ຖົງຢາງກໍໄດ້ນະ ຖົງຢາງມາເກັບໃສ່ນ້ຳ ແລ້ວມັນຊິເປື້ອນ ແລ້ວມັນຊິເປັນສາ ວ່າຊິປີ້ງເບື້ອງນີ້ຕ້ອງໃສ່ອັນນັ້ນເດີ ກະສອບເນາະ ມີດບໍ່ຄ່ອຍເຂົ້າເລີຍເດ້ ບໍ່ເຮົາ ເອົາໜັງໃສ່ກະສອບດິ ຕິດມາໃສ່ກະສອບ ນີ້ຄັນມັນອອກແຕ່ໜັງ ຄັນເຜົາໄດ້ ນ້ຳຢູ່ ໂອ້ ບໍ່ວ່ານ້ຳເກົ່າ ນ້ຳດຽວກ່ອນ ຂຶ້ນຮອດລຸ່ມ ເລືອດຈຸກໆ ເບິ່ງຈັງຫວະມັນ ມັນຈັງຫວະມັນເຂົ້າ ພວກເຂົາມາຫຸ້ມແຮງ ນ້ຳໄດ້ ເຮົາປ່ອຍເຂົາກໍໄດ້ ບໍ່ໄດ້ເຮົາແລ່ນ ແລ່ນ ບໍ່ໄດ້ເຫັນ ມັນມາຈຸລຸງ ເອົາໄວ້ໂພດ ລາວບໍ່ເບິ່ງສັງເກດ ແລ້ວເຂົາກໍ ປ່ອຍແຮງສ່ຳນີ້ ເທົ່ານີ້ແລ້ວມັນໂດດ ໃຄແຕ່ປືນແຕກ ປືນບໍ່ແຕກ ຄວາມມັນຍາວ ມັນປາດມັນຍາວ ແລ້ວມັນສວບໝົດ ເລິກໆຫັ້ນ ອອກມັນຕອນເລີຍ ແມ່ນ ເພິ່ນກໍໄວຂະໜາດ ແລ່ນນຳຫຼັງໄປຮອດໝູ່ ຈັງຫວະມັນ ເອົາໄວ້ເດີ ມັນວ່າ ໄລ່ ໄດ້ຍິນແຕ່ສຽງເນາະ ແລ່ນນຳຫຼັງມັນຮອດກ່ອນໝູ່ ມັນໄປໄວອີ່ຫຼີ ແປັບດຽວມັນຮອດແລ້ວ ມັນ ມັນຍັງຫຼີກກົກໄມ້ແນ່ເດີ ແຕ່ວ່າຕົ້ນໄມ້ເທົ່ານີ້ມັນກໍລິບ ລິບເລີຍ ມອດໄປເລີຍ ບໍ່ ຜູ້ຂ້ອຍໄປກ່ອນ ເພິ່ນວ່າ ຂ້ອຍໄປກ່ອນ ໄປກ່ອນວ່າ ຕົວເອງກໍບໍ່ຫຼີກໃຫ້ເດ້ ເພິ່ນໄປຫຼີກໄປທາງໃດໄວ ໂອ້ ຜູ້ແລ່ນນຳກົ້ນເລີຍ ຂ້ອຍແລ່ນນຳກົ້ນເຈົ້າຕະຫຼອດ ຂ້ອຍກໍຢ້ານແນ່ນະ ເມື່ອຍກວ່ານັ້ນ ມັນຊິເປັນ ບໍ່ ໝາມັນເຮັດ ເຮົາຄອຍເຂົາກໍໄດ້ ຫົວນີ້ກໍມິ່ງໆ ໝູນີ້ມັນແລ່ນເລີຍເດ້ ໝາໄລ່ ໄລ່ເຫົ່າ ແຕ່ວ່າມັນແລ່ນໄປແລ້ວ ໝາໄລ່ເຫົ່າ ມັນເຫັນບັກໂລ ມັນແລ່ນມາຫາບັກໂລ ບໍ່ເຫັນຮອດມັນ ປອດໄພ ເພາະວ່າເຮົາໄປປົກກະຕິມັນຫັກມາ ມັນຫັກອີກ ໝາບໍ່ໄດ້ເຫັນລາວນຳເລີຍປະມານ ແຕ່ວ່າມັນຈະແລ່ນໄປພຸ້ນ ຢູ່ແລ້ວ ມັນເບິ່ງ ນົມບໍ່ມີນົມ ຄັນຕົວແມ່ນີ້ແຮງຂາດ ຫຳມັນ ຫຳຍັງໄດ້ກິນຢູ່ນີ້ ກ້ວຍມັນ ຕະກລ້າເຍະ ກິນຫຳສອງຫຳຍັງເຫຼືອຫຳຢູ່ ມາກໄວ້ເອົາອີກ ແມ່ໄຟ ຫາໝ່ອງເຊື່ອງໄວ້ ນີ້ບໍ່ ໃສ່ກະປຸກເຈົ້າ ເຂົ້າສານກະເຊື່ອງໄວ້ ມາກກະຫຍິບເອົາ ໂອ້ ຄັນບໍ່ມານີ້ກໍບໍ່ອອກເນາະ ແຈ່ວນີ້ເນາະ ຄັນມານີ້ເປັນຄົນໂລດ ເຮັດໂລດ ພັນບິດ ນີ້ ເຜົາ ລະບົບເຜົາ ນີ້ ເຮັດງານຢູ່ໄທ ກະໂລບໍ່ໄດ້ກິນ ເມືອກ່ອນ ໂຕດຽວບໍ່ຮອດ ຮະ ບໍ່ພໍ ໂອ້ ບ່ອນໃດບ່ອນໃດ ໂອ້ ພັນບິດກ້ອຍແຈ່ວຄັກຢູ່ເດ້ ເອົ້າ ຄັນບໍ່ມານກໍບໍ່ອອກ ແຈ່ວມັນຢູ່ໃນກະເປົາ ຈົນເມືອກໍຍັງບໍ່ອອກ ຢ້ານເມືອໃຫ້ເມຍຂຶ້ນບໍ່ຈັກແລ້ວ ນະ ອອກຈັ່ງໃດ ແຈ່ວມັນຫຼາຍໂພດ ທົນຊິຈ້ຳແຕ່ແຈ່ວ ແຈ່ວພັນກະປູຈ້ຳຈັ່ງໃດກໍບໍ່ເບິດ ເອົ້າ ໃຫ້ມັນເຮັດ ຊີ້ນຕິດໄຂມັນ ບໍ່ຢາກເຂົ້າເນາະ ຊີ້ນຕິດໜັງ ຕົວນີ້ ນີ້ກໍຊອຍຈຸຂອງແທ້ ເອົາມີດຕົວນີ້ ຄື ອື່ນນະ ນະ ໂອ້ ຕ່າງກັນເນາະ ມັນເຂົ້າຕ່າງນະ ສຳລາ ສຳລາເນາະ ໂຕຕິດນ້ຳມັນຄັກເດ້. ເອົາ ເອົາ ລຸຍໆ ກ່ອນ ຊອຍໄປນຳ ມັນຈະບາດ ຍ່າງເຂົາ ເອີ້ນ ແມ່ນແລ້ວ ມາເດີ ມາທຸກຄົນມາກິນເຂົ້ານຳກັນ. ເວົ້າຜູ້ຈັດໃຫ້ຄັກຢູ່. ຖ່ານເຮົາກະລຸມໃສ່ ໂອ້ ເຮັດໜ້ອຍຈັ່ງກິນ. ເສືອຫານເຮັດ ບໍ່ໄດ້ແຊກ. ອໍ ນ້ຳມັນ ນ້ຳມັນ ມານີ້ນະ ຢ່າງນີ້ນະ. ພີ້ເດີ ພີ້ເດີ. ໂຕມັນທາງເດີວ່າວິນ ບໍ່ຍິງໝູ. ງານມາ ຍາວເຮົາກໍບອກນະ ແລ້ວກໍໃຫ້ບອກອາຈານນຳ ຈະໄດ້ ເພາະວ່າເຮົາກໍເຝົ້າລົງມາພີ້ ມີແຕ່ແຊັດບອກແລ້ວກໍລົງມາເລີຍ. ຈັກໃຜແດ່ໄດ້ຊິມາ ກໍບອກຈຸດແລ້ວ. ໂອ້ ຟັນກະປູເຮັດ ເດ້. ໂອ້ໂຫ ມາເດີ ມາເດີ ກຳລັງປາດແລ້ວນີ້ ພໍດີຫາມາເລີຍ. ໂອ້ຍ ເທິງພຸ້ນ ພັດປາດຸກມາຈ້ະ. ຍັງຄືວ່າພັດປາດຸກ ພັດປາດຸກມານຳ. ບໍ່ສຳຄັນ. ຈຸບ ຈຸບ ຊິມາເທົ່າບໍ່? ຄືວ່າພັດປາດຸກ ພັດປາດຸກ ມາສົ່ງພາໂລ. ຈະກິນຕົວນີ້. ທີມງານມາແລ້ວ ບໍ່ໄດ້ສັບ ບໍ່ແລ້ວ ງະເລີຍກັບ ມັນເງີຍກັບມັນ ໂອ້ ມັນສັບບໍ່ໄດ້ ມັນແຂງ. ມັນແລ່ນມາ ມັນບໍ່ທັນ. ມັນແລ່ນໜີແລ້ວ ມັນແລ່ນໜີ ບັດນີ້ມັນລົ້ມ. ໂອ້ ໄປພັດອັນນັ້ນ ສະຫຼັບຕີນຕົວເອງ ເຕະຕີນຕົວເອງລົ້ມ. ໂດດຈະໄດ້ມັນເນາະ. ໝາໝູ ມັນແລ່ນມາຫາມັນ ມັນຫຼີກ ມັນກໍເລີຍສູ້ກັບໝູ ມັນຈັບປາກໝູໄວ້ນະ ມັນກໍເລີຍທັກເຂົ້າຕົວນີ້ ດີແຕ່ບໍ່ຖືກຕາ. ມັນຖືກກໍຖືກແຂ້ວອັນນັ້ນເລີຍດະ. ເຫຼືອໜ້ອຍໜຶ່ງ ດີຖືກຕາ. ແລ້ວຕາຈະປິດຕອນແລກເລີຍເນາະ ກໍວ່າຖືກຕາຕອນແລກ. ໂອ້ຍ ຂ້າງນີ້ເບິ່ງບໍ່ເຫັນເນາະ ມັນເລີ່ມບວມ. ໂອ້ ເອົາຂຶ້ນເຂົ້າມາ ໃຫ້ມັນລຸກໄປສົ່ງມັນ ເລີຍໄດ້ປາດຸກອອກໃຫ້ເນາະ. ບໍ່ແມ່ນ ອັນນັ້ນຂ້ອຍໂທເອົາ. ໂອ້ ຂ້ອຍໂທໃຫ້ເຂົາມາຮັບ. ໄປສົ່ງຮອດໃສ? ຂອງອັນນີ້ແຫຼະ ໄຮ່. ມີສັນຍານນະເນາະ. ຮອດຢ່າລົງ ຂ້ອຍກໍແຊັດໃຫ້ເຂົາມາຮັບ. ເຂົາຮັບຢູ່ໄຮ່ນີ້ບໍ່? ເຂົາກໍແປັບດຽວເຂົາແລ່ນມາ. ບໍ່ໄດ້ລົດ ເຫັນຢູ່ດອກ. ໃຊ້ເຂົ້າເຮົາເບິດບໍ່ເຂົ້າ? ອັນນີ້ເອົາແຕ່ຕິດດຽວ. ເອົາ ບໍ່ໄດ້ປັ່ນເຂົ້າຈີ່ມື້ເຊົ້າ. ຕົວບັດນີ້ໃຜກິນເຂົ້າຈີ່ເນາະ ຄາຍອອກເດີ. ຈະແມ່ນມັນຄັກ ເນາະ. ສັກຢານັ້ນ ບາໝູນຳເດີລູກ ໃຫ້ເຂົາສັກຢາບາໝູນຳ. ນາ ກິນໝູຈະລົງທາງ ເກັບມາໃສ່ເນາະ ສອງຄົນ ຢ້ານມັນຕິດເຊື້ອ. ແມ່ນແຫຼະ ເຂົາຖາມທາງນຳ ເພາະວ່າຮູ້ທາງເມືອງ ລົງ ລົງພີ້ເວີຍ ໄປວ່າລົງເອງ ຈະໄດ້ຄົນເກົ່າບໍ່? ບໍ່ລົງມາຫ້ອງ ຂ້ອຍລົງມານຳຫຼັງ ລືມ. ອາຈານ ປະນັ້ນ ປະໄວ້ເມືອວະ ບໍ່ໄດ້ຍ່າງ ບໍ່ໄດ້ຍ່າງ ສັນຍາພາເລືອດນະ. ໂອ້ຍ ເລື່ອງນີ້ກໍສົມຄວນຢູ່ນີ້ນີ້. ໂອ້ຍ ຫັ້ນ ຄັບ ຍ່າງລົງໄປ ເລືອດດັງອອກຄືກັນ. ໂຍ ເຊ ເອົາກູ ຊິລອງຊີມກ່ອນ. ຕົວ ໂອ້ ຄັບ ນຸ້ມ ໆ ເຮັດແບບເພີມໆນະ ຕັບຫວານລ້ວນໆ. ຊອຍຈຸບໍ່ເອົາແລ້ວດຽວນີ້ ກິນສຸກໆໂລດ ມັນຈຶ່ງດີຕໍ່ສຸຂະພາບ. ໃນຊີວິດໄດ້ຊອຍຈຸໝູປ່າ ໄດ້ ໃຄກວ່າຫຳນີ້ວ່າ. ກິນນຳບໍ່ໄດ້ເດີ ໂອ້ ກິນຊິໄດ້ບໍ່? ພໍດີຄົນລະໜ່ວຍແລ້ວເນາະ ສອງຄົນ. ວ່າຫິວເດ້ວະ ມີແຮງແລ້ວ ມີແຮງແລ້ວ ໄດ້ເນາະ ໄດ້ກິນເຂົ້າເນາະ ເພື່ອນເນາະ. ມຶງຍ່າງຈົນຮອດໃສແລ້ວ ຂ້ອຍໂທບອກວ່າຊິມາຢູ່. ບໍ່ກິນເຂົ້າແຕ່ຄືນ ມື້ຄືນເນາະ. ເພິ່ນຍ່າງນອນເດິກຂະໜາດເພິ່ນ. ຂ້ອຍເອົາຄລິບລົງ ອັນນັ້ນ ນອນບໍ່ຫຼັບ ຄິດຮອດຫາໝູ. ນີ້ ຕົວນີ້ໃຫ້ນ້ອງໝາທຸກຄົນ ຜູ້ລະຕອນ ຜູ້ລະຕອນ. ເອົາ ໂດ ໃຫ້ບໍ່ບີ ໃສ່ແລ້ວ ມັນບໍ່ທັນໃສ່. ເອົາ ຫານ ໂອ້ ບໍ່ຄົບ ເອົາ ໃຫ້ບີມັນໃສ່. ໂອ້ຍ ໂກ້ ກິນໜັກໜາແລ້ວເນາະ. ຄັກໜາ. ເອົາ ມັກຜູ້ໂຍນນີ້ກໍພໍແລ້ວ. ນີ້ ສະຫຼະດີກວ່າ ໃສ່ສະຫຼະ ໂອ້ ທີ່ເອົາກິນບໍ່ເປັນອີກ. ໃຊ່ແຫຼະ ສະຫຼະລະ ເອົາໄປໃຫ້ມັນແດ່. ນີ້ທຸກຄົນ ຕອນນີ້ເຮົາຊິເອົາໄປໃຫ້ອັນນັ້ນ ຄົນຢູ່ໃນແຄມນະ ຄົນຢູ່ໃນແຄມງົວ. ພີ້ ຫຼາຍເຕີບເດ້. ຖົງນີ້ໃຫຍ່ມັນ ໄສ້ມັນ ແລ້ວກະພວກປອດ ພວກໄສ້ ຊີ້ນແດ່ແຫຼະ ຫຼາຍຢ່າງ ໜັງ. ເອົາ ນີ້ເດີ ນີ້ ໃຫ້ເຂົາ ທີມງານເກັບເຄື່ອງເກັບຂອງ. ເອົາ ບາດນີ້ ຊີ້ນເຮົາກໍຊິເນົ່າແລ້ວ ເບິ່ງຊົງ ເພາະວ່າຕັ້ງແຕ່ບ່າຍໂມງ. ຖືບໍ່ຜູ້ ຖືຫຍັງ ຖືຫົວມັນບໍ່? ຫົວກັບຊີ້ນສັນ ເຕັມແມັກໄຂມັນນະ ຫ້າຄົນ ສອງ ສີ່ ຫົກ ຫົກຄົນເນາະ ຫົກຄົນ ພໍແຮງໃຜມັນ. ເພິ່ນໜຶ່ງເມືອກ່ອນແລ້ວ ພັນໂລເພິ່ນເຈັບ. ເອົາ ບາດນີ້ ຍັງອີກຜູ້ໜຶ່ງເນາະ ຜູ້ໜຶ່ງນີ້ເອົາອັນນັ້ນໄປສົ່ງຢູ່ແຄມ ຮອດເຮືອນຢູ່ນັ້ນນີ້ ຜູ້ມານີ້ຖືຫົວມັນເນາະ ໜັກອີ່ຫຼີ ສັນມາເດ້ ສັນໄວ້ຖື ໃນນີ້ບໍ່? ໂອ້ ເດີນທາງເມືອນະ ຖືວ່າເຕີບໜຶ່ງຢູ່ ດີແຕ່ວ່າພານສຳລີເພິ່ນມານະ ໄປສົ່ງພານໂລໄປໂຮງໝໍ ແລ້ວເພິ່ນກໍມາ ແຕ່ບໍ່ແຮງໜັກ. ໄປ ໄປ ເຮົາໂທບອກລຸງຍາວ ເພິ່ນກໍບໍ່ໄດ້ມານະ ທົນຄ່ຳແຫຼະ ຄືຊິແມ່ນບໍ່ໄດ້ມາແລ້ວລະ. ພັກຜ່ອນອີກຈະໄດ້ບິນ ສະເບກຂາດ ໂອ້ຍ ເກືອບຂາດອີກແລ້ວ ຫາກໍມາຮອດຫ້ວຍຫີນກອງທຸກຄົນ ຄ່ຳແລ້ວ. ເຕັມແຮງໃຜມັນທຸກຄົນ. ໄປ ລຸກ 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 ຈັງຫວະນີ້ທີມເລີຍແຫຼະ ລືມຫຍັງ ຫາກໍຮອດອັນນີ້ກວຍຈັບທຸກຄົນ ກຳລັງເຄິ່ງທາງ. ເອົາ ຈະໄດ້ບິດ ຮະ ລົມອອກຫູເລີຍ ລົມອອກຫູເລີຍບໍ່? ຫາຍໃຈຟືດເລີຍເບິ່ງ ເບົາເຮືອນີ້ເນາະ ສົງໄສ 20 ໂລຢູ່ໃນກະສອບ ຕຳກະອາບນ້ຳ. ເອົາ ມາຮອດດ່ານໃຫຍ່ ຮອດເມຍເດ້ ຮອດດ່ານໃຫຍ່ແລ້ວທຸກຄົນ. ໄປ ເອົາ ມາຮອດໄຮ່ແລ້ວທຸກຄົນ. ເຮົາກະໄດ້ໂທຖາມທີມງານທີ່ວ່າໝູປ່າເຮັດຫັ້ນກະປອດໄພນະທຸກຄົນ ບໍ່ໄດ້ເປັນຫຍັງຫຼາຍນະ ມີແຕ່ອັນນີ້ແຫຼະ ບາດແຜໃນແກ້ມເຂົານີ້ກະເພິ່ນຫຍິບໄປນະ ແຕ່ບໍ່ຮູ້ວ່າຫຍິບຈັກເຂັມ. ຕອນນີ້ກະມາຍ່າງໃນເຮືອນ ມີແຕ່ເຮົາເມືອຈັກໜ້ອຍໄປແວ່ເບິ່ງນະ. ຜູ້ໃດຄິງຮອດລຸ່ມ ຜູ້ໃດຄັນຜິດພາດນະ. ໂອ້ ມາຮອດຖຽງເລີຍທຸກຄົນ. ໄປໄດ້ກ້ວຍເຮົາສຸກແລ້ວບໍ່? ໂອ້ ພໍດີເລີຍ ພໍດີເລີຍ. ໂອ້ ຫ້ອງຫ້າມື້ແລ້ວເນາະ ຢູ່ປ່ານີ້ ປາຢູ່ພຸ້ນຢູ່ພີ້ ໃຜຢາກກິນກໍກິນ ທຳຊິກິນ ພວກເກົ່າ. ໂອ້ ມີແຮງຍາວ ກິນສະຫວັນແລ້ວ ຮອດ ເສືອແມ່ນຂ້າວເຫຼືອມໂລ ລົງເລີຍບໍ່? ຊິໄດ້ເຮົານີ້ ຊິປາດນີ້ ຫຼືມາປາດຢູ່ບ້ານ ຫຼືຈະໄປເຮັດພູຢູ່ບ້ານ ເພາະວ່າເມືອເລີຍໄປໄດ້. ອ້າວ ມັນມີໄຟເນາະ. ໄຟເຮົາຊິດັບ ຊິເບິດທັນທີນີ້ ຄວາມເຮົາກໍເບິດ ເນາະ. ເຮືອນສຳລີກໍໄດ້ ພໍໄດ້ໄປເບິ່ງບັກໂລນຳຫັ້ນນະ. ຄັນເຮົາຢູ່ນີ້ກໍຊິເດິກນີ້ ຢ້ານມັນເດິກ ພໍໄດ້ໄປເບິ່ງບັກໂລ ຢ່າງໜ້ອຍກະເຮົາໃຫ້ຄົນໃນເຮືອນເຮັດ ເຮົາກໍຍັງໄດ້ອັນນັ້ນຊ່ອຍຫັ້ນເດ້. ເຮົາມີແຮງເນາະ. ເພິ່ນເຮົາມີແຮງເນາະ. ເອົາຈັ່ງຊັ້ນຊະ ເຂົາວ່າ. ໄປ ບັດນີ້ເດີນທາງເມືອ. ດີແຕ່ວ່າໄມ້ບໍ່ລົ້ມທັບລົດເຮືອນ. ໂອ້ ຍົກນີ້ ໄປ. ໂອ້ ມີແຮງຍາວເນາະ ສຳຊິບົດ ພາດບິດນີ້ບົດເລີຍ. ໂອ້ ມາຮອດເຮືອນແລ້ວທຸກຄົນ ບາດນີ້ ດຽວຊິເອົາລົງ ຄົວສຳເລັດເນົ່າເບິດແລ້ວບໍ່ຈັກ. ຈະໄດ້ບິດບັກໂລມັນຢູ່ໃສ? ຢູ່ເຮືອນແມ່ ຫຼືເຮືອນອັນນັ້ນ? ມັນບໍ່ຕອບ. ໄປທຸກຄົນ ບັດນີ້ເຮົາກັບພານບິດກໍຊິໄປເບິ່ງພານໂລກ່ອນ ມີເພິ່ນຍ່າງຢູ່ເຮືອນແມ່ເພິ່ນຢູ່ນີ້ນະ. ບາງທີເຮົາກໍອາດຊິບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເຫັນນະ ຕອນເຮົາໄປເບິ່ງນະ ເພາະວ່າຄົນມັນຫຼາຍນະທຸກຄົນ ເຮົາກໍລະອາຍຄືກັນ. ຢ້ານໝູ່ວ່າເຂົາເຈັບໜີຕາຍ. ຂະໜາດວ່າເປັນເລື່ອງຈັ່ງຊີ້ ເຮົາກໍຍັງລະອາຍແລ້ວ ຈັກຊິເອົາໜ້າໄປໄວ້ໃສ ຄົນຊາເບິດບ້ານ. ໄດ້ນັ້ນແນວນີ້ ວ່າຈັ່ງໃດຈັ່ງໃດ ຊິມາປ່ອຍໃຫ້ໝູ່ບາດເຈັບຈັ່ງຊັ້ນຈັ່ງຊີ້ນະ. ຕອນນີ້ກໍລະອາຍເຕັມທີ່ເລີຍ ອາການກະຖືວ່າບໍ່ໄດ້ສາຫັດພໍປານໃດທຸກຄົນ. ຖາມເພິ່ນກະບໍ່ໄດ້ເຈັບບໍ່ໄດ້ປວດນະ ໝໍເພິ່ນກະສີດຢາແກ້ປວດແກ້ຫຍັງໃຫ້ ກັບຫຍິບ ຫຍິບຍັງບໍ່ຮູ້ວ່າຈັກເຂັມນະ ຫຍິບ. ຖາມເພິ່ນກໍບໍ່ຮູ້ຄືກັນ. ແຕ່ວ່າເບິດ 1000 ບາດ. ເບິດໄປແລ້ວ 1000 ບາດ ແຕ່ວ່າເຮົາກໍຊິຊ່ອຍຄ່າຢາເພິ່ນຢູ່ທຸກຄົນ. ເອົາ ໄປ ບໍ່ມີໃຜຢາກໃຫ້ມັນເກີດນະ ເລື່ອງຕົວນີ້ ເຮັດຈັ່ງໃດມັນເກີດແລ້ວ. ບັກໄກ່ຜູ້ລົງ ຊິແລ້ວແລ້ວບໍ່? ຍັງເຫິງເນາະ. ໂອ້ ຄືເປັນຕີ 3 ຊິຫານເມືອບໍ່ດຽວນີ້? ນອນໂລດ ແຈກຜູ້ໄປໂທດເອົາມາເດີ. ງານເຂົ້າແລ້ວທຸກຄົນ ລຸງຍາວໄປນຳເຮົາຢູ່ພຸ້ນນະ ມາຮອດບ້ານກໍບໍ່ເຫັນລາວ ແຕ່ລາວໄປນຳ. ໄປນອນແຄມພຸ້ນເດ້ ນອນແຄມ. ວັນນີ້ເຮົາມາກ່ອນນະ ເພາະວ່າໜຶ່ງມາກໍພ້າວ ຢ້ານຊີ້ນໝູນີ້ມັນເນົ່າ. ສອງມາກໍມັນເກີດເລື່ອງຈັ່ງຊີ້ ເຮົາກໍພ້າວເມືອນະ. ໄດ້ຍິນຢູ່ສຽງເອີ້ນວ່າ ຄົນນຳງົວ ວ່າເອີ້ນຫາກັນ ຂອງເອີ້ນແບບ ບໍ່ໄດ້ອັນນັ້ນ ເຮົາກໍເອີ້ນຕອບຢູ່ ຕອບມານັ້ນ ລາວບໍ່ຕອບ ບໍ່ຕອບ ເຮົາກໍເອີ້ນຕອບຢູ່ ແຕ່ລາວກໍບໍ່ໄດ້ຕອບມາ ກໍເລີຍຄິດວ່າບໍ່ແມ່ນ ເວລາເຮົາເອີ້ນ ລາວບໍ່ຕອບ ກໍເລີຍມາເລີຍບາດນີ້. ຄັນລາວມາໃນທາງ ລາວກໍຊິເຫັນຢູ່ດອກເລືອດ ອັນນັ້ນ ເຮົາມານີ້ມັນຍ້ອຍມາເລີຍນະ ເລືອດນະ ຕາມທາງມັນຍ້ອຍມາເລີຍ. ຕອນແລ້ວເນາະ ສອງຕອນມັນບໍ່ສ່ຳກັນ ກໍປາດກັນຫັ້ນແຫຼະ. ສາມ ສັນຮ້ອນເລີຍ ຂຶ້ນເບິດເລີຍຕຸ່ມ. ເບິ່ງກະມັນພໍປົງເນາະ. ເຂົາໄປທຳເຂດ ແມ່ນແລ້ວ ໂອ້ຍ ຂີ່ລົດຈັກໄປ ຄືຊິບໍ່ຍາກດອກ ລົງມາກໍໄດ້ ຂີ່ລົດຈັກຂຶ້ນໄປຮອດເທິງ. ໂອ້ ໃຫ້ນ້ອຍຈັກສອງຄັນ. ເອົາລົດຈັກ ເອົາທາງມາເດ້ ລົດຈັກ. ແມ່ນ ຂີ່ລົດຈັກຂຶ້ນໄປພຸ້ນ. ແມ່ນ. ຮອດເດີ ແມ່ນເນາະ ມັນຍ່າງຮອດເດີ. ກະສອບມີບໍ່? ປູເບິ່ງກະສອບບໍ່ມີ ນະ ກະສອບທາງ ຢູ່ວ່າຊິຍ່າງໄປຮອດດອນແຈ້ງບໍ່ຈັກ. ກະສອບ ກະສອບ ນີ້ເຮົານັ້ນຢູ່ 5 ນາທີ ກໍຊິຢາກກະປູ ບໍ່ດີພັນບິດນະ ຄົນເອີ້ນງົວ ກໍວ່າມັນແມ່ນນະບິດ. ມັນບໍ່ແມ່ນສຽງວ່າ ກໍວ່າລຸງຍາວນັ້ນ ຄົນເອີ້ນງົວມັນຍັງໄປວົນອີກ. ຜິດອີກ ວ່າໃຜກໍເວົ້າຄືກັນ ຜິດອີກ. ກໍວ່າເຮົາຢືນເອີ້ນກະດົນເນາະ ກໍມາ ແມ່ນດອກ. ແຕ່ເຂົາເວົ້າມັນບໍ່ແມ່ນ ຟັງແຕ່ວ່າມັນຄືຄົນເມົາ ອັນລາວນີ້ ທ່າເນາະ ເຂົາກໍຮູ້ວ່າສຽງເຮົານີ້. ເອົາ ປັ້ນແລ້ວແຫຼະທຸກຄົນນີ້ ເຈັດຜູ້ ແລ້ວກໍສ່ວນຕົວທີ່ເຫຼືອຕົວນັ້ນເຮົາເອົາໄວ້ໃຫ້ລຸງຍາວນະ ຕົວນັ້ນ ຜູ້ຕົວນັ້ນເອົາໄວ້ໃຫ້ລຸງຍາວ ແລ້ວກໍກະດູກມັນຢູ່ພຸ້ນ ມັກຕົວໃດເລືອກເອົາໂລດ. ມັນເປັນນ້ຳມັນ ໄວ້ຫັ້ນລະຕິ ເອົາໄວ້ແກ້ລູກໝາກ ໂອ້ ມື້ນີ້ກິນເລືອກເລີຍນະ ໃຊ່ລະຖົງ ໃສ່ເກະໃຫ້ມັນ ເອົາຕົວນັ້ນລະຫວາ ໃນຖົງມັນເດີ ມັນຢູ່ໃນຕຽງ ມັນໜາ ມັນເຂົ້າເນາະ. ໄປຢູ່ໃນ ສອບນັ້ນແຫຼະ ໃສ່ຖົງໝົດແລ້ວ ທຸກຢ່າງບໍ່ມີເນາະ ອັນນີ້ເດ້ ອັນນີ້ ເບິ່ງທຸກຢ່າງ ມີແຕ່ຖົງ ເອົາມາ ຂ້ອຍຊິໃສ່ຢູ່ທີ່ຫ້ອງອີ່ຫຍັງວະ ຢູ່ໃນການ ຂອງໝາກໂລກ ເອົາແມ່ນບໍ່ຜູ້ ເອົາຕົວໃດ ເອົາໂລດເດ້ ເອົາຕົວໃດກໍໄດ້ ໃສ່ກະສອບມັນ ໃສ່ກະສອບນີ້ ໃສ່ຖົງຢາງ ເອົານີ້ເກັບກະດູກມັນ ນີ້ ເອົາເກັບລວມໄປເລີຍ ເລີຍ ລວມເລີຍ ຄົບຢູ່ບໍ່ກະດູກ ໂອ້ຍ ຈັກແລ້ວ ເອົາຜູ້ລະເອົາສອງ ຫຼາຍເຕີບເດ້ ໂອ້ ເຈັດຄົນເດ້ ແປດ 10 ປາຍໂລ 10 ປາຍໂລຢູ່ນີ້ ໂອ້ ເດັກໄດ້ຫຼາຍ ໂອ້ ຍັງກະດູກມັນອີກ ກະດູກມັນ ມັນໃນກຸ່ມເຮົາ. ສ່ວນຕົວນີ້ຂອງຜູ້ຍິງ ຫົວກັບຊິ້ນສັນມັນ ບືດໄປກິນນຳກັນ. ອາວິດ ໃສ່ໃຫ້ລຸງຍາວແດ່ຕົວນີ້ ຕົວນີ້ຂອງລຸງຍາວພິເສດ ໃຫ້ເພິ່ນ ໃຫ້ກະຈັບນີ້ ວ່າຈາກິນລະຈັບໄປ. ໂອ້ຍ ບໍ່ໄດ້ກິນ ກິນຫົວມື້ອື່ນຫັ້ນແຫຼະ ບໍ່ທັນເດ້. ໄປ ໂອ້ ບັກໂດ ໄປ ເມືອ. ອຶບ ສຳລີວ່າຊິເອົາອັນນັ້ນ ກ້ວຍເອົາລະບໍ່? ເອົາແມ່ລະ. ເອົາ ໂທດ ມື້ນີ້ເຮົາກະຊິເດີນທາງເມືອນະ ແຕ່ຄລິບນີ້ກະຊິຂໍຈົບໄວ້ສ່ຳນີ້ລະທຸກຄົນ. ຈະໄດ້ກະຖ້າຕິດຕາມກັນຄລິບຕໍ່ໄປນະ ວ່າແນວໃດແນວໃດ. ເອົາ ໂອເຄທຸກຄົນ.